ຖ້າວ່າບ່າວໂກ້ຢາກໄປແຈກກໍເອົາໄປໂລດ ມື້ໃດກໍມາ ມື້ໃດກໍ ໂດຍ ໄປແຈກ ຖ້າວ່າມີບ່ອນຄົນທຸກຄົນຍາກແຫຼະ ຊ່ວຍເຫຼືອເບື້ອງຕົ້ນພີ່ນ້ອງເນາະ. ໂດຍ ໂດຍ. ທາງແມ່ເພິ່ນແຫຼະ ຢູ່ສະຫະລັດອາເມລິກາ ເພິ່ນອຸດໜູນທາງຮ້ານບ່າວນົງ ແຕ່ວ່າບ່າວນົງຍັງບໍ່ທັນຍັດ ເພາະວ່າບໍ່ໄດ້ມີ ໂດຍ ແຫຼະ ທາງແມ່ຄຣິສໂຕເພິ່ນພີ່ນ້ອງເນາະ. ທາງແມ່ຄຣິສໂຕເນາະ. ໂດຍ ຊິມາບູຊາ. ໂຕນີ້ແມ່ອີ່ຫຍັງເພິ່ນຊ່ອຍນີ້ ແມ່ນີ້? ແມ່ພິມ. ແມ່ພິມ. ໂດຍ. ອໍ ແມ່ພິມ ເພິ່ນຊ່ອຍ 600 ບາດພີ່ນ້ອງເອີຍເນາະ. ໂດຍ. ເພິ່ນວ່າອຸດໜູນຮ້ານບ່າວນົງນີ້ແຫຼະ. ໂດຍ ໂດຍ. ກໍເລີຍວ່າຍັງເຫຼືອ 15,000 ກີບ ເກີນວ່າກໍຖືເປັນເງິນບາດກໍ 23. ລວມທັງໝົດເທົ່າໃດຕອນນີ້? ນີ້ບໍ່? 500. 500. 572 ບາດ. ເປີດແລ້ວ ໄດ້ແລ້ວ. ລວມທັງໝົດເນາະ. ເອົາມາປະໄວ້ຢູ່ນີ້ ບັດທີມງານເຮົາໄປ ຜູ້ໃດໄປ ບ່າວເຈັບ ບ່າວຕູນເຮົາໄປກະ ມີເຄສໃໝ່ກະມາເອົາເນາະ. ເອົາໂລດ. ມາ. ປາຕິໂຕ ພີ່ນ້ອງເອີຍ ກະມາເປີດຄລິບຢູ່ທີ່ບ້ານບ່າວອານົງ ພີ່ນ້ອງເອີຍ. ມື້ນີ້ກະທ້ອງຟ້າກະແຈ່ມໃສງາມ ພີ່ນ້ອງ. ປາໂຕ ໂຕ ເບິ່ງເນາະ ມາທາງບ້ານບ່າວອານົງຄືເກົ່າ ພີ່ນ້ອງເອີຍ. ເນາະ ຕອນນີ້ບ່າວໂກກໍຢູ່ກັບທີ່ບ້ານບ່າວອານົງ ແລ້ວກະທີມງານເຮົາ ບ່າວເຈັບ ບ່າວຕູນ ເພິ່ນກະຍັງບໍ່ທັນໄດ້ມາເນາະ ພີ່ນ້ອງເນາະ ແຕ່ບ່າວໂກມາກ່ອນເນາະ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ກະບ່າວໂກກໍມາຈັດເຄື່ອງເນາະ ໃສ່ເປັນຖົງເນາະ ເພື່ອໄປແຈກໃຫ້ພີ່ນ້ອງ ຫຼືວ່າຊາວບ້ານທີ່ທຸກຍາກເນາະ ພີ່ນ້ອງເນາະ. ກະຄົງຊິໄດ້ເດີນທາງທາງບ້ານໜອງເດີມເນາະ ມື້ນີ້ເນາະ ພີ່ນ້ອງເນາະ. ກະໄປກັບບ່າວອານົງ ພີ່ນ້ອງເອີຍ ຄົນລະຄັນຄືເກົ່າ. ມາ ໂຕ ໂຕ ນີ້ ເພາະວ່າເຮົາຈັດເຄື່ອງທີ່ເອື້ອຍໃຫຍ່ເພິ່ນສະໜັບສະໜູນ ຫຼືວ່າເປັນສະພານບຸນເນາະ ໃຫ້ຊື້ເຄື່ອງຈາກຮ້ານບ່າວອານົງ ໄປແຈກໃຫ້ຊາວບ້ານເນາະ ພີ່ນ້ອງເນາະ ຫຼືວ່າຜູ້ທີ່ດ້ອຍໂອກາດນັ້ນເອງເນາະ ພີ່ນ້ອງເນາະ. ໂຕ ອູ້ ຮ້ອນ ຮ້ອນ ຮ້ອນ. ດຽວເຮົາເຂົ້າໄປທັກທາຍບ່າວອານົງກັນເລີຍເນາະ ພີ່ນ້ອງເນາະ ວ່າໃນຖົງໜຶ່ງຫັ້ນມັນມີຫຍັງແດ່ເນາະ ມີເຄື່ອງຫຍັງແດ່ເນາະ ພີ່ນ້ອງເນາະ. ທັງໝົດກະມີຈັກຖົງ ເຮົາໄປທັກທາຍນຳກັນເລີຍພີ່ນ້ອງ. ໄປ ດຽວເຮົາເຂົ້າໄປທັກທາຍກ່ອນ. ນີ້ແຫຼະ ຢູ່ຮ້ານຄ້າເພິ່ນນີ້. ໂຕ ສະບາຍດີບັດນີ້. ໂອ້ຍ ສະບາຍດີ. ໂອ້ຍ ນີ້ເນາະ ເຄື່ອງເນາະ ບັດນີ້ຕັດຄລິບບໍ່? ໂດຍ ໂດຍ. ຊິເອົາໄວ້ນີ້ແຫຼະ ເພາະວ່າຖ້າວ່າບ່າວໂກຢາກໄປແຈກກະເອົາໄປໂລດ ມື້ໃດກະມາ ມື້ໃດກະ ໂດຍ ໄປແຈກ ຖ້າວ່າມີບ່ອນຄົນທຸກຄົນຍາກແຫຼະ ຊ່ວຍເຫຼືອເບື້ອງຕົ້ນ ພີ່ນ້ອງເນາະ. ໂດຍ ໂດຍ. ທາງແມ່ເພິ່ນແຫຼະ ຢູ່ສະຫະລັດອາເມລິກາ ເພິ່ນອຸດໜູນທາງຮ້ານບ່າວນົງ ແຕ່ວ່າບ່າວນົງຍັງບໍ່ທັນຍັດ ເພາະວ່າບໍ່ໄດ້ມີເວລາເດ້ຕອນນັ້ນ ກໍຢ້ານທາງແມ່ເພິ່ນຄອງແດ່ ພີ່ນ້ອງເອີຍເນາະ. ໂດຍ ໂດຍ. ຂໍອະໄພນຳແມ່ເພິ່ນ. ໂດຍ. ແຕ່ວ່າບ່າວນົງກະຈັດແຈງລະອຽດຮຽບຮ້ອຍ ໂດຍ ມີແຕ່ທາງແມ່ຄຣິສໂຕເພິ່ນ ພີ່ນ້ອງເນາະ. ທາງແມ່ຄຣິສໂຕເນາະ. ໂດຍ ສິມມະວົງສາເພິ່ນ. ແມ່ຄຣິສໂຕ ສິມມະວົງສາ. ມີແຕ່ໄປແຈກຈ່າຍເບື້ອງຕົ້ນ. ໂດຍ ໂດຍ ໂດຍ. ໄປແຈກຈ່າຍໃຫ້ຜູ້ທີ່ດ້ອຍໂອກາດເນາະ ຜູ້ທີ່ບໍ່ມີເນາະ. ແມ່ນ. ຊ່ວຍເຫຼືອເບື້ອງຕົ້ນນັ້ນແຫຼະ. ໂດຍ ໂດຍ. ເຮົາກະບໍ່ມີຫັ້ນນະ. ໂດຍ. ກະດີອົກດີໃຈທາງແມ່ເພິ່ນ ເພິ່ນໃຫ້ເຮົາເປັນສະພານບຸນ ເພິ່ນວ່າໃນຄັ້ງນີ້ ພີ່ນ້ອງເອີຍເນາະ ຖືວ່າຫຼາຍ. ທັງໝົດຈັກຖົງນີ້? 12 ຖົງ. 12 ຖົງ. ແລ້ວມີເຂົ້າສານ ອາຫານແຫ້ງ ເຂົ້ານີ້ເຂົ້າເບົາລີ ພີ່ນ້ອງເອີຍເນາະ. ໂອ້ ໂດຍ ໂດຍ. ມາແຕ່ຝັ່ງໄທ. ໂດຍ. ແມ່ຫຍັງ ມີໝີ່ເນາະ ມາມ່າ ງ່າຍໆ ທາງລາວເອີ້ນມາມ່າ ແລ້ວກະເຂົ້າສານ ເປັນເຂົ້າເຈົ້າເນາະ ແລ້ວກະສັນໄລ ແລ້ວກະປາແດກ ປາແດກແມ່ຫຍັງແຫຼະ? ປາແດກ ແມ່ບຸນລ້ຳບໍ່? ແມ່ບຸນລ້ຳ. ໂອ້ ແມ່ບຸນລ້ຳເນາະ. ໂດຍ. ຕອນນັ້ນປາແດກ ອີຫຍັງ ເຈ້ຍຕິມ. ໂອ້ ເຈ້ຍຕິມໝົດແລ້ວ. ໝົດແລ້ວບໍ່? ເພາະວ່າເພິ່ນໃຫ້ຊີມຊື່ໆ ພີ່ນ້ອງເອີຍເນາະ. ໂອ້ ທາງເບົາລີໃຫ້ສີ່ຕຸກ. ໂອ້ ໂອ້ ສີ່ກະປ໋ອງ. ເບົາໂກ້ໄດ້ສີ່ຄືກັນ. ສີ່ໝົດ. ໄດ້ສີ່ຄືກັນ. ເປັນບ່າວນ້ອງລາວຝາກມາໃຫ້ມື້ນະ. ເພິ່ນຝາກລອກຊີມ. ແຊບເດ້. ແຊບບໍ່? ແມ່ນໆ ແຊບ ແຊບ. ສັ່ງໄດ້ເດ້. ຕຳຫາ ຕຳເຂົ້າປຸ້ນອີ່ຫຍັງ ໂອ້ ຄັກໆ. ສັ່ງໄດ້ຕາມເບີ. ຕາມເບີບໍ່? ແມ່ນເນາະ. ຕາມເບີເພິ່ນກໍມີ. ໂດຍ ໂດຍ ໂດຍ. ເບິ່ງຊິ ຣີວິວຍັງຢູ່ບໍ່ນີ້? ຍັງບໍ່? ບໍ່ ແຕ່ເບົາໂກ້ກໍວ່າແຊບມື້ນະ ເພາະວ່າໄປກິນຕຳມາເດ້ ໃຫ້ເຂົາເຈົ້າຕຳໝາກຫຸ່ງ. ແມ່ນບຸນລ້ຳຕົວນີ້ ເຈ້ຍຕິມໝົດແລ້ວ ມັນແຊບແຮງ ແມ່ນເລີຍ. ບໍ່ເຫຼືອກະຕຸກ ກະຕຸກຍັງບໍ່ເຫຼືອເລີຍນີ້ ເບິ່ງນີ້. ໝົດຮຽບຮ້ອຍ. ໝົດແລ້ວບໍ່? ໂອ້ ໂດຍ ໂດຍ. ບໍ່ເຫຼືອ. ຂອງແຊບ ຂອງແຊບບໍ່ເຫຼືອ. ບໍ່ເຫຼືອ. ມີເກືອ ແລ້ວກໍມີມາມ່າ ແລ້ວກໍມີນ້ຳມັນໝູ ກໍມີ ຄັບ. ນ້ຳມັນໝູເດ້. ນ້ຳມັນພືດບໍ່? ແມ່ນ. ໂດຍ ໃສ່ແລ້ວຟືດບໍ່? ທອດໄຂ່ຫັ້ນແຫຼະ. ທອດໄຂ່ ທອດໄຂ່ເນາະ. ທັງໝົດກະ 12 ຖົງພີ່ນ້ອງເອີຍ ເພາະວ່າກຽມໄປໃຫ້ ເອົາງ່າຍໆ ກໍຄືຊ່ວຍເຫຼືອເບື້ອງຕົ້ນເນາະພີ່ນ້ອງເນາະ. ນີ້ ໂດຍ ໂດຍ ທາງແມ່ຄຣິສໂຕເນາະ. ແມ່ຄຣິສໂຕ. ແມ່ຄຣິສໂຕນີ້ ເພິ່ນຝາກມາໃຫ້ອຸດໜູນທາງຮ້ານບ່າວອານົງເນາະ. ໂດຍ. ອໍ ໂດຍ ໂດຍ ນີ້. ມາດົນແລ້ວ ແຕ່ວ່ານ້ອງກໍຄາວຽກພີ່ນ້ອງເອີຍເນາະ. ໂອ້ ຄາວຽກ ຄາວຽກ ເພາະວ່າວຽກເຮົາກໍຫຼາຍພີ່ນ້ອງເອີຍ. ເດີມເດ້. ອັນໃຫ້ນ້ອງເດີມນີ້ແຫຼະ ເພາະວ່າວຽກທາງບ້ານນ້ອງເດີມພຸ້ນແຫຼະ ໃຫ້ຊ່າງເພິ່ນ ໃຫ້ຊ່າງເພິ່ນເຮັດ ທັງໝົດກໍ 12 ຖົງ. ພໍດີແລ້ວນະ. ໂອ້ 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 ນ້ອງເດີມພໍດີແລ້ວ. ນີ້ແຫຼະພີ່ນ້ອງເອີຍ. ໄປສົ່ງໃຫ້ແມ່ເພິ່ນກ່ອນ. ເຫັນບໍ່ ນ້ຳສົ້ມ. ແມ່ນ. ນ້ຳສົ້ມ ນ້ຳສົ້ມຕົວນີ້ຊິເອົາໄປໃຫ້ນ້ອງເດີມບໍ່? ແມ່ນ ຂຶ້ນເຮືອນນັ້ນແຫຼະພີ່ນ້ອງເອີຍເນາະ. ຂຶ້ນເຮືອນ. ໂດຍ ໂດຍ. ຕົວນີ້ແມ່ອີ່ຫຍັງເພິ່ນຊ່ອຍນີ້ ແມ່ນີ້? ແມ່ພິມ. ແມ່ພິມ. ໂດຍ. ອໍ ແມ່ພິມ ເພິ່ນຊ່ອຍ 600 ບາດພີ່ນ້ອງເອີຍເນາະ. ໂດຍ. ເພິ່ນວ່າອຸດໜູນຮ້ານບ່າວນົງນີ້ແຫຼະ. ໂດຍ ໂດຍ. ກໍເລີຍວ່າຍັງເຫຼືອ 15,000 ກີບ ເກີນວ່າກໍຖືເປັນເງິນບາດກໍ 23. ລວມທັງໝົດເທົ່າໃດຕອນນີ້? ນີ້ບໍ່? 500 500 572 ບາດ. ໂອ້ ລວມທັງໝົດເນາະ 572 ບາດເນາະ. ແມ່ນ ໂດຍ ໂດຍ. ແມ່ພິມບໍ່? ແມ່ພິມ. ແມ່ພິມເພິ່ນຊ່ວຍຊື້ນ້ຳສົ້ມເນາະ ໄປຊ່ວຍເຫຼືອນ້ອງເດີມ ເພາະວ່າເຂົາເຈົ້າຈະຈັດງານເນາະ ທາງລາວເອີ້ນງານ ເພາະວ່າງານຂຶ້ນເຮືອນໃໝ່ພີ່ນ້ອງເອີຍ. ພຸ້ນແຫຼະ ວັນຈັນພຸ້ນແຫຼະ ແມ່ນບໍ່? ວັນຈັນບໍ່? ໂດຍ. ວັນຈັນພຸ້ນແຫຼະພີ່ນ້ອງເອີຍ ເຂົາເຈົ້າຊິຂຶ້ນເຮືອນເນາະ. ກະພໍດີບ່າວຕຽງມາມື້ໃດ? ມື້ແລງບໍ່ ຫຼືມື້ອື່ນ? ມື້ອື່ນແຫຼະ ຕອນແລງມື້ອື່ນ ໂອ້ ພຸ້ນແຫຼະ. ບ່າວຕຽງ ວັນທິດ ບ່າວຕຽງ ວັນທິດ. ໂອ້ ຊິລົງມາວັນທິດພີ່ນ້ອງເອີຍເນາະ. ເພິ່ນລົງມາຜູ້ດຽວບໍ່ຖ້ຽວນີ້ ຫຼືວ່າສອງຄັນ ຫຼືວ່າຖ້ຽວດຽວ? ໜ້າຈະແມ່ນແຕ່ບ່າວຕຽງກັບນ້ອງເມກຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ ບາງທີກະບ່າວລີກະຍັງບໍ່ທັນແຊັດຖາມເພິ່ນ ບ່າວລີເນາະ ຈັກຊິລົງມາຈະບໍ່ ບ່າວລີບໍ່ຍາວ ໜ້າຈະ ມັນບໍ່ ເລື່ອງລົງນີ້ບ່າວຕຽງລົງແທ້ພີ່ນ້ອງເນາະ ເພິ່ນກໍຊິລົງແທ້. ບ່າວຕຽງນີ້ລົງມາແທ້ເນາະ ເພາະວ່າ ແມ່ນ ທຳອິດກໍຄືງ່າຍໆ ກໍບ່າວຕຽງເນາະ ທີ່ຊັບພອດພວກເຮົາເນາະ. ເຫັນຢູ່ບໍ່? ລາວໃຕ້ ກໍຍັງເຫຼືອມຈ້ະ ເຫຼືອມຍ້ອນແສງນະ. ມາເບິ່ງນີ້ກໍໄດ້ມາ ຍ້ອນແສງບໍ່ນະ. ບ່າວຕຽງເພິ່ນຊັບພອດທີມງານເຮົາ ຊັບພອດຕັ້ງແຕ່ເລີ່ມຕົ້ນພຸ້ນແຫຼະພີ່ນ້ອງເອີຍ ເພິ່ນຊັບພອດທີມງານ ແລ້ວກະມາຮອດຊຸມື້ນີ້ເນາະ ຄືເພິ່ນເຮັດໃຫ້ພາລະກິດໃຫ້ພວກເຮົາເນາະ ງ່າຍໆ ຈັ່ງຊັ້ນພີ່ນ້ອງເອີຍ. ພາລະກິດເພິ່ນ ສຳເລັດ ພໍດີກະ ເຮັດເຮືອນ ສຳເລັດເນາະ ເປັນຄັ້ງແລກເລີຍເດ້ ນີ້ ເຮັດເຮືອນ. ນີ້ມາບິດ ຂຽນຜິດນະ. ອໍ ແມ່ນບໍ່ ລາຄາໄປຢູ່ບ່ອນນີ້ ໄດ້ຂຽນລາຄາຈຳນວນນີ້ ຈຳນວນໜຶ່ງກະ 12 ແພັກແມ່ນບໍ່? ລາຄາອັນນັ້ນຢູ່ນີ້ ລາຄາ 12 ໄປສົ່ງໃຫ້ແມ່ ເອົາແມ່ເນາະ ງົງ. ແມ່ລາວ ຈັກໃຜຊິລຸບ ຈັກໃຜຊິອັນນີ້ແລ້ວບັດນີ້ ສົ່ງໃຫ້ແມ່ ແມ່ພິມງົງແລ້ວບັດນີ້ແຫຼະ ລາຍ ດີໂດ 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 ດີໂດໂຕພຸ້ນບໍ່? ແມ່ນ ໂອ ໂດໂດ ເມໂດ ໂທໂດ ດີໂດ ຈຳນວນ 12 ແລ້ວກໍລາຄານີ້ 30 ລາຄານີ້ແພັກໜຶ່ງກໍຖືກຢູ່ 30 ພັນ ແນວນັ້ນ ແນວລວມນີ້ກໍ 360,000 ນີ້ຖືກນັ້ນ ອັນນີ້ຖືກ ເປັນເງິນບາດກໍ ເງິນບາດ ເງິນບາດນີ້ກໍຖືກຢູ່ 5,072 ບາດ ນີ້ເງິນບາດ ເງິນກີບກໍຖືກຢູ່ 360,000 360,000 ຊິຖ່າຍໃໝ່ແລ້ວນີ້ ຂຽນຜິດເດ້ ຂຽນແລ້ວກໍຊິລົງແລ້ວເນາະ ໂອ້ຍ ງົງເດ້ແມ່ນບໍ່? ງົງແລ້ວ ເອົາມາເບິ່ງເອົາ ຄືບໍ່ຖືກ ບໍ່ຖືກ ລາຄາຄືວ່າ 30 30 ມັນຊິວ່າ 12 ບໍ່ແມ່ນລາຄາ 12 ທີ່ເພິ່ນຊິວ່າ ງົງ ເພິ່ນຊິງົງນຳຕົວນັ້ນຕິ ແມ່ຄຣິສໂຕເພິ່ນຝາກມາເທົ່າໃດ? ເພິ່ນຝາກມາອຸດໜູນອາຫານບ່າວນ້ອງ ເພິ່ນຝາກ ນີ້ບໍ່? ໂດຍ 100 ຫຼຽນນີ້ແຫຼະ 100 ຫຼຽນບໍ່? ໂດຍ ອໍ ຝາກມາ 100 ຫຼຽນ 2 ລ້ານ ນີ້ກໍພໍດີມາອຸດໜູນຮ້ານບ່າວນົງ ພີ່ນ້ອງເອີຍ ນີ້ແຫຼະ ໄດ້ 12 ຖົງເນາະ ໂດຍ ໄປແຈກໃຫ້ພີ່ນ້ອງທີ່ວ່າທຸກຍາກນັ້ນເອງ ພີ່ນ້ອງເອີຍ. ມື້ນີ້ເຮົາກໍຄົງຊິໄດ້ເດີນທາງພຸ້ນແຫຼະ ທາງບ້ານນ້ອງເດີມຄືເກົ່າ ໄປອັບເດດຂ່າວສານທາງເບື້ອງນັ້ນເນາະ. ບັດເງິນຄ່າສ້າງບໍ່ເຈັບລະໃຫ້ແລ້ວບໍ່? ຈັກເດ້ ຕອນນີ້ຍັງບໍ່ທັນຖາມເພິ່ນ ເພາະວ່າ ບໍ່ໄດ້ໂທຫາເພິ່ນບໍ່? ກະບໍ່ທັນໃຫ້ດອກ ເພາະວ່າທາງນັ້ນເພິ່ນໂອນມາມື້ວານນີ້ເດ້ ມັນກໍຕ້ອງຮັບມື້ວັນຈັນ. ໂອ້ ແມ່ນ ເພາະວ່າທາງນີ້ມັນກໍ ເພາະວ່າມັນເສົາອາທິດບໍ່ໄດ້ ເສົາເດ້ ກົດເອົາອອກບໍ່ໄດ້ ພີ່ນ້ອງເອີຍ ວັນເສົາວັນອາທິດນີ້ ເພາະວ່າທາງເມືອງເຮົາມັນບໍ່ມີເດ້ ຮ້ານຄ້າແລກປ່ຽນເນາະ ມິນິແກມບໍ່ມີ ແລ້ວກະມິເຕີຢູນຽນກໍບໍ່ມີ. ໂດຍ ມີແຕ່ເອົາຈາກທະນາຄານເຮົາ. ແມ່ນ ຕ້ອງໄປເອົາເງິນຢູ່ທະນາຄານ ທະນາຄານເພິ່ນປິດມື້ນີ້ ເພາະເປັນມື້ເສົາອາທິດ ວັນເສົາວັນອາທິດເພິ່ນປິດພຸ້ນແຫຼະ ຄົງວັນຈັນພຸ້ນແຫຼະ ພີ່ນ້ອງເອີຍ. ມື້ນີ້ເຂົາໃຫ້ຈັກງວດແຫຼະ ໃຫ້ສ້າງ? ສອງງວດເດ້ ມື້ງວດສຸດທ້າຍບັດນີ້ ພີ່ນ້ອງເອີຍເນາະ. ນີ້ງວດສຸດທ້າຍບໍ່? ແມ່ນ. ໂອ້ ງວດສຸດທ້າຍພໍດີຈົບເນາະ ໃຫ້ສ້າງເນາະ. ຈົບ. ພໍດີສຳເລັດເສັດສິ້ນ ພີ່ນ້ອງເອີຍ ໃຫ້ສ້າງກະພຸ້ນແຫຼະ ວັນຈັນນະ ພໍດີເຂົາຢ້ານມື້ດຽວກັນ ມາຈາກມື້ຂຶ້ນເຮືອນນັ້ນ ໜ້າຈະແມ່ນເນາະ. ເຮືອນບໍ່? ໜ້າຈະແມ່ນມື້ນັ້ນ ພໍດີໃຫ້ສ້າງ ແລ້ວກະເບົາຕຽງເພິ່ນມາເລີຍນະ. ໜ້າຈະແມ່ນ ບາງທີກະຢ້ານສັບສົນ ກະບາງທີກະມື້ວັນຄານ ບາງທີສັບສົນວຽກງານເດ້ ນຳເດີມ ແຕ່ເຮົາກໍບໍ່ສັບສົນຫຍັງດອກເຮົາ. ແມ່ນ ກໍມີແຕ່ວ່າ ຢ້ານທາງແມ່ເພິ່ນນັ້ນແຫຼະ ຢ້ານທາງແມ່ ທາງແມ່ກໍ ແມ່ລາວໂອນແລ້ວເດ້ລະ. ຢ້ານເພິ່ນວ່າຢາກເຫັນຄລິບເຫັນຫຍັງຫັ້ນນະ. ກະເຮົາຖ່າຍໃຫ້ຕາມຄລິບຫັ້ນແຫຼະ ເຮົາກໍຖ່າຍ ເຮົາຖ່າຍຫຼາຍກະບໍ່ໄດ້ ເພາະວ່າກະເປັນສ່ວນຕົວເຂົາແດ່ນະ ການຂຶ້ນເຮືອນຂຶ້ນຊານ ເຮົາຖ່າຍຕາມຄລິບຊື່ໆ ອັບເດດໃຫ້ພີ່ນ້ອງເບິ່ງຫັ້ນແຫຼະ ເພາະເຂົາເຈົ້າກະມື້ນັ້ນມັນຈະມີງານ ມັນເປັນງານຂຶ້ນ ມັນກໍຕ້ອງມີແຫຼະ ເຫຼົ້າເບຍມັນກໍທຳມະດາ ເນາະ ຕ້ອງດື່ມ ມັນກໍຕ້ອງທຳມະດາແມ່ນບໍ່? ແມ່ນ ນ້ຳໝອກນ້ຳຫວານມັນກໍທຳມະດາ ທຳມະດາຂອງເຂົາ ເຮົາກໍງານຂຶ້ນເຮືອນຂອງນ້ອງເດີມ ພີ່ນ້ອງເອີຍ. ແມ່ນ ມັນກໍຕ້ອງມີ ແຕ່ເຮົາບໍ່ໄດ້ກິນ. ວັນຈັນມັນຖືກວັນຫຍັງ? ມື້ນີ້ວັນທີຫຍັງ? ວັນຈັນມັນກໍຖືກວັນທີ 19. 19 ບໍ່? ແມ່ນ 17 ເດ້. ທີ 19 ມື້ນີ້ 10 ຫຍັງມື້ນີ້? 17 ບໍ່? 17 ແມ່ນ. 18 ມື້ອື່ນ 19 ວັນຈັນ ພີ່ນ້ອງເອີຍ ພໍດີຂຶ້ນວັນຈັນກໍໄດ້ ເພາະພໍດີບ່າວຕຽງລາວມາຮອດນະເນາະ ພໍດີງ່າຍໆ ຄືລາວຮອດມື້ອື່ນບໍ່ ລາວຊິອອກເດີນທາງແມ່ນບໍ່? ມື້ອື່ນລາວອອກມາກະພຸ້ນແຫຼະ ທ່ຽງ ທ່ຽງພຸ້ນນະ ທ່ຽງຄືນ ທ່ຽງຄືນ ມັນທ່ຽງກາງເວັນ ທ່ຽງຄືນລາວຮອດເດ້. ທ່ຽງຄືນ 11 12 ໂມງຈັກ ຕີ 1 ພຸ້ນແຫຼະ ປະມານຕີ 1 ຫັ້ນແຫຼະ. ແລ້ວແຕ່ສະຖານະການ ລາວລົງມາ ບາງທີລາວມາແຕ່ເວັນ ລາວກະຮອດເວັນ ລາວລົງມາຄ່ຳໆ ຄື 5 6 ໂມງ 7 8 ໂມງບໍ່ ກາງຄືນມາກະຕີ 1 ຕີ 2 ພຸ້ນແຫຼະ. ໄລຍະທາງມັນກໍໄກ ພີ່ນ້ອງເອີຍເນາະ. ປະມານຈັກຮ້ອຍວະ ໄດ້ບໍ່ 400 ຫຼືວ່າ 300 300 ປາຍ. ແຕ່ນີ້ຫາສະຫວັນນະເຂດ 318 ບໍ່ລະ ກໍບໍ່ໄດ້ເບິ່ງນະ ຕອນນັ້ນເບິ່ງຢູ່ແຜນທີ່. 118 ລາວຂັບກາງຄືນນີ້ເດ້. ກາງຄືນແລ້ວມັນຍາກແດ່ ແຕ່ວ່າລົດຫຼາຍກໍບໍ່ຫຼາຍ ແຕ່ວ່າມັນຍາກ ເສັ້ນທາງມັນບໍ່ເຫັນເດ້. ແມ່ນ ບາງທີກໍງ່ວງຫຼັບງ່ວງນອນແນວນັ້ນນະ ອັນຕະລາຍຕອນນັ້ນ. ບັດນີ້ກະທີ່ເຫຼືອກະຍັງຢູ່ຕິ ເຄື່ອງເຮົາຢູ່ແມ່ນບໍ່? ຍັງແຕ່ໝີ່ນີ້ແຫຼະ ຍັງແຕ່ໝີ່ນີ້ແຫຼະຍັງຢູ່. ອໍ ຕົວນີ້ກໍໄດ້ ໝີ່ຍັງຢູ່ເຄິ່ງແກັດພີ່ນ້ອງເອີຍເນາະ ໝີ່ ເຄິ່ງແກັດ. ແຕ່ວ່າ ແລ້ວກໍເສື້ອຜ້າໄດ້ອັນທີ່ແທ້ ເສື້ອຜ້ານີ້ຂອງເບົາລີເພິ່ນຝາກໄວ້ນີ້ແຫຼະ ຖ້າວ່າເຮົາມີບ່ອນຊິໄປແຈກກໍເອົາໄປແຈກ ບໍ່ເປັນຫຍັງ ເພິ່ນມາຝາກໄວ້ ແລ້ວແຕ່ເຮົາຢາກໄປແຈກ. ແຕ່ເຮົາຍັງບໍ່ທັນໄດ້ຈັດເນາະ. ໂດຍ ຈັດ ໂດຍ ທຸງເປັນທຸງໃນນີ້ ສ່ວນຫຼາຍເປັນທຸງໃນນີ້ ມັນຈຶ່ງງ່າຍ ມັນຈຶ່ງສະບາຍພີ່ນ້ອງເອີຍ ເວລາໄປແຈກໃຫ້ເຂົາເຈົ້າ ມັນຈຶ່ງ ເວົ້າງ່າຍໆກໍສະບາຍແດ່ ຫິ້ວໄປໂລດນະ ຄອບຄົວໜຶ່ງບໍ່ ຈັ່ງຊັ້ນນະ ແຕ່ວ່າເຮືອນຫຼັງໜຶ່ງ. ຕັດຄລິບແລ້ວບໍ່? ແລ້ວແລ້ວບໍ່? ຍັງ. ເບິ່ງໃໝ່ ດຽວເຮົາໄປທາງເບື້ອງນັ້ນກ່ອນ ຖ່າຍເບື້ອງນັ້ນກ່ອນ. ໂອເຄ ໄປພີ່ນ້ອງເອີຍ ດຽວເຮົາມາຖ່າຍເບື້ອງນີ້ກ່ອນນີ້ ມາເບິ່ງເບື້ອງຫຼັງທີ່ວ່າຍັງເຫຼືອເນາະ ມີເສື້ອຜ້າ. ເອົາ ສະບາຍດີແນ່ບັດນີ້ ແມ່ນບໍ່ບັດນີ້? ໂດຍ ໂອ້ ຢູ່ນຸ່ງບໍ່ບັດນີ້? ໄປລະເອົາຕົ້ນມືນີ້ ນີ້ພີ່ນ້ອງເອີຍ ເຄື່ອງຂອງເບົາລີເນາະ ພີ່ນ້ອງເນາະ. ນີ້ມີສີ່ຖົງ ນີ້ສີ່ຖົງ ເພາະວ່າເບົາລີເພິ່ນໃຫ້ເອົາມາແຈກເນາະ ພີ່ນ້ອງເນາະ. ງ່າຍໆຄືໃຫ້ມາໃຫ້ຊາວບ້ານເນາະ ຜູ້ທີ່ບໍ່ມີນັ້ນເອງເນາະ. ເຮົາຈະຈັດເປັນຖົງ ເປັນຖົງຢາງນ້ອຍໆຫັ້ນນະ ພີ່ນ້ອງເອີຍ ແບບນັ້ນເນາະ. ແລ້ວກະເຫຼືອນີ້ ນີ້ ໂອ້ຍ ອີ່ຫຍັງນີ້ ໝໍ້ບໍ່ ຫຼືກະໂອບໍ່ ອີ່ຫຍັງ ໜ້າຈະບໍ່ແມ່ນກະໂອ. ແລ້ວກະເຂົ້າສານ ເຂົ້າສານນີ້ເປັນເຂົ້າຈ້າວເດີພີ່ນ້ອງເດີ. ນີ້ແຫຼະ ສິ່ງທີ່ເຫຼືອທີ່ແມ່ຄຣິສໂຕເພິ່ນຝາກອຸດໜູນຮ້ານບ່າວອານົງເນາະ ພີ່ນ້ອງນະ. ນີ້ກໍຄືສິ່ງທີ່ເຫຼືອ ເພາະວ່າພວກເຮົາຈັດເປັນກອງເນາະ ເປັນກອງ ກອງໜຶ່ງກະມີແຟັບ ມີເກືອແປ້ງນົວ ແລ້ວກະມີສະໄລ ກະມີປາແດກ ຫຼາຍຢ່າງພີ່ນ້ອງເອີຍ. ວ້າ ໂຕ ນີ້ ມີຫຼາຍຢ່າງ ຫຼາຍແນວເນາະ ພີ່ນ້ອງເນາະ. ມື້ນີ້ກໍຄົງໄດ້ເດີນທາງພຸ້ນແຫຼະ ທາງເຮືອນນ້ອງເດີມພຸ້ນແຫຼະພີ່ນ້ອງເອີຍ ເດີນທາງໄປທາງນັ້ນ. ໂດຍ ໂດຍ ເອົາໄວ້ບໍ່? ເອົາໄວ້ເບິ່ງນຸ່ມຄືເກົ່າບໍ່ ຫຼືວ່າແນວໃດ? ໄວ້ຢູ່ພຸ້ນກ່ອນ. ເອົາໄວ້ຢູ່ລຸ່ມຄືເກົ່າພີ່ນ້ອງເອີຍ. ອຶບ ມາ ໃສ່ ເຮີ້ຍ ເຮີ້ຍ ຈັບກອງໃຫ້ບອກ. ເອົາມາປະຢູ່ນີ້ຄືເກົ່າພີ່ນ້ອງເອີຍ. ເນາະ ບາດໜຶ່ງສອງບາດ ໄປແລ້ວ ໄດ້ແລ້ວ. ມາ ເອົາມາປະໄວ້ຢູ່ນີ້. ບັດທີມງານເຮົາໄປ ຜູ້ໃດໄປ ບ່າວເຈັບ ບ່າວຕູນເຮົາໄປກະມີເຄສໃໝ່ກະມາເອົາເນາະ. ເອົາໂລດ ມາເອົາ ບ່ອນນີ້ ບ່ອນເອົາ ບ່ອນເຮົາປະພີ່ນ້ອງເອີຍ. ງ່າຍໆຄືບ່ອນ ເພາະວ່າຊິປະບ່ອນອື່ນກະທາງໜ້າກະມັນບໍ່ກວ້າງຫັ້ນນະ ງ່າຍໆ ມັນພື້ນທີ່ມັນແຄບທາງໜ້າ ແລ້ວກະມາປະຢູ່ນີ້ເອົາພີ່ນ້ອງເອີຍ. ຫົກແຮງແລ້ວພີ່ນ້ອງ. ຂອງຫົກເນາະ ຫົກ. ໂຕ ໄປ ໄປ ມີແຕ່ ມານີ້ ກິນນ້ຳເລີຍ ແຕ່ກິນ ກຽມກິນເຂົ້າທ່ຽງ ແລ້ວກະອອກເດີນທາງເດ້ບາດນີ້. ໂອ້ ແດດປ່ຽງໆເລີຍມື້ນີ້. ເກືອບເຮົາ ແປງເອງ ແດດປ່ຽງໆເລີຍຕອນນີ້. ອັນນີ້ກໍເປັນຮ້ານໝ່ອງທີ່ວ່າລາວສ້ອມລົດພີ່ນ້ອງເອີຍ. ບ່າວນ້ອງແຕ່ກ່ອນລາວກໍເປັນຊ່າງ ແບບວ່າແປງລົດເນາະນີ້. ມາໂຕ ເປັນລົດ ບ້ານລາວແປງລົດໄດ້ນີ້ ຄົບຊຸດເດ້. ເຄື່ອງມືລະ ເຫັນບໍ່? ລາວຮຽນຈົບ ຈົບລົດຍົນພຸ້ນເດ້ພີ່ນ້ອງເອີຍ ບໍ່ທຳມະດາເດ້ ບ່າວນ້ອງເພິ່ນຮຽນລົດຍົນພຸ້ນເນາະ ຊ່າງລົດຍົນ. ນີ້ກະແດດປຽງໆ ໂອ້ ເຫຼື້ອມແທ້ບັດນີ້. ກ້ອງເຮົາປັບສີບໍ່ທັນ ຂາວຈັ້ວເລີຍມື້ນີ້. ມາ ເຫັນບໍ່ ທ້ອງຟ້າກະສົດໃສມື້ນີ້ພີ່ນ້ອງເອີຍ. ຄລິບນີ້ກະຢ່າລືມຝາກກົດໄລກົດຕິດຕາມເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍ. ຂໍໃຫ້ FC ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງປາດຖະໜາເນາະ. ນອນຫຼັບກໍໃຫ້ໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດເນາະ. ຄລິບນີ້ກະບໍ່ຢາກຍືດຢາກຍາວເນາະ ແລ້ວກິນເຂົ້າກິນນ້ຳ ພວກເຮົາກະຄົງໄດ້ອອກເດີນທາງໄປຍັງບ້ານນ້ອງເດີມເນາະ ໄປອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ຊົມອີກຄັ້ງເນາະ ເພາະວ່າອີກສອງມື້ຂ້າງໜ້າ ຫຼືວ່າມື້ໜຶ່ງຂ້າງໜ້ານີ້ກະຄົງຊິໄດ້ຂຶ້ນເຮືອນເນາະ ຂຶ້ນເຮືອນໃໝ່ຂອງນ້ອງເດີມເນາະ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເດີ ພໍ່ແມ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກະທີມງານເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປເນາະ. ບາຍບາຍ.